ບາຍດີ ສະບາຍດີ, ມື້ນີ້ມາແຕ່ງຢູ່ແຕ່ງກິນໃຫ້ຄອບຄົວກິນອີກແລ້ວ. ກ່ອນອື່ນນາງກໍຈະມາຕົ້ມໄຕໄກ່ກ່ອນ, ຄ້າງໝໍ້ຂຶ້ນ, ຫົວສີໄຄລົງໄປ, ທານ້ຳຟົດ, ມາຄ້າງໝໍ້ອີກໝໍ້ໜຶ່ງ ເພື່ອຈະລວກເຂົ້າ. ຕົ້ມໄຕໄກ່ກໍພໍດີຟົດ, ນາງກໍເອົາໄຕໄກ່ລົງໄປກ່ອນ, ຊິຕົ້ມໄວ້ໃຫ້ເປື່ອຍໆກ່ອນ, ກໍຕົ້ມໄປປະມານ30 ນາທີ. ຈາກນັ້ນກໍມາເບິ່ງໝໍ້ ຕົ້ມເຂົ້າໜຽວ, ນ້ຳຟົດປະມານນີ້ຍັງບໍ່ໄດ້ເທື່ອ, ວ່ານ້ຳຟົດປະມານນີ້ຈຶ່ງໄດ້. ແລ້ວເອົາເຂົ້າໜຽວທີ່ຍັງບໍ່ທັນລ້າງຫຍັງເທື່ອລົງໄປເລີຍ. ຫຼັງຈາກທີ່ເອົາເຂົ້າລົງໄປແລ້ວ ຕ້ອງຄົນທັນທີ ເພາະວ່າເປີດໄຟແຮງ ອາດຈະຕິດກົ້ນໝໍ້ໄດ້. ຄົນແບບນີ້ໄປເລື້ອຍໆ ປະມານ2 ນາທີ ແລ້ວເອົາມາລ້າງນ້ຳ, ລ້າງນ້ຳເຢັນ ເອົານ້ຳເມືອກເຂົ້າທີ່ຕົ້ມອອກມານັ້ນອອກໃຫ້ເບິດກ່ອນ. ຫຼັງຈາກຄົນຈະທ້າວໄປແບບນີ້ໄປເລື້ອຍຈົນກວ່າເຂົ້າເຢັນໂຕລົງ, ນ້ຳຈະໃສຂຶ້ນ. ນ້ຳຂຸ່ນແບບນີ້ຍັງໃຊ້ບໍ່ໄດ້ເທື່ອ, ເຮົາຈະເງັນນ້ຳອອກໄປແບບນີ້ຕະຫຼອດເລີຍ ປະມານສອງສາມນ້ຳ. ນ້ຳໃສຂຶ້ນມາແລ້ວຈຶ່ງເອົາມືເຂົ້າໄປຊາວໆເຂົ້າໃຫ້ນ້ຳເມືອກເຂົ້າຫັ້ນອອກໃຫ້ເບິດກ່ອນ. ຈາກນັ້ນກໍມາລ້າງທຳຄວາມສະອາດອີກເທື່ອໜຶ່ງ ແລ້ວເອົາໄປໃສ່ຫວດເນາະ ເພື່ອຈະເອົາໄປໜຶ້ງຕາມປົກກະຕິ. ທີ່ເອົາໃສ່ຫວດແລ້ວ ຖ້າໃຫ້ມັນສະເດັດນ້ຳກ່ອນ ແລ້ວຈຶ່ງເອົາໄປໃສ່ໝໍ້ໜຶ້ງແບບນີ້. ໝໍ້ໜຶ້ງກໍຄ້າງໄວ້ແລ້ວ ແຕ່ມື້ກີ້ນີ້ຖ້ານ້ຳຟົດແລ້ວ ຈຶ່ງເອົາເຂົ້າທີ່ເຮົາໃສ່ຫວດນັ້ນລົງໄປ. ຫຼັງຈາກນັ້ນນາງກໍມາຂົ້ວໄກ່, ໄກ່ນີ້ຈະເປັນໄກ່ບົດ ຊື້ມາແບບເປັນແຕະເລີຍ ແລ້ວນາງກໍຈະມາຂົ້ວແບບນີ້. ດີແຖມອັນເອົາຂາໄກ່ ຫຼືວ່າເອິກໄກ່ ເຈົ້າຍັງບໍ່ໄດ້ບົດເທື່ອ ໃຫ້ມາດາດນະ ແຊບກວ່າ, ແບບນີ້ມັນບໍ່ຢາກແຊບປານໃດ. ແລ້ວນາງກໍໄປເກັບເຂືອ ແລະ ໝາກເຜັດ ເພື່ອທີ່ຈະເອົາມາກິນກັບລາບ. ກັບລາບຂອງເຮົາກໍຈະມີຜັກຂາວທອງ ແລະ ໝາກເຜັດ, ໝາກເຂືອ ຈະກັບມາຈາກເກັບຜັກ. ເຂົ້າຂອງເຮົາກໍເປັນຕາຊິກແລ້ວ, ວ່າຊິກເຂົ້າກໍຄືກັບດ້ານເຂົ້າເນາະ. ກັບເອົາທາງເທິງລົງໄປທາງລຸ່ມ ແລ້ວເອົາໄມ້ກະດ້າມເຂົ້າ ເຄ່ຍເຂົ້າໃຫ້ອອກຈາກກັນກ່ອນ ເພື່ອວ່າອາຍນ້ຳຈະໄດ້ຂຶ້ນມາສະດວກດີ. ແລ້ວໜຶ້ງຕໍ່ໄປອີກປະມານ15 ຫາ 20 ນາທີ ກໍຈະໄດ້ເຂົ້າໜຽວທີ່ເມັດງາມໆ ບໍ່ແຕກບໍ່ຫັກ ງາມຄືເກົ່າ. ເພີ່ມເຕີມກໍຄືອ່ອນໄປເບິດ, ມື້ອື່ນກໍຍັງອ່ອນຢູ່. ຜ່ານໄປ15 ນາທີກໍເອົາມາຫວີເຂົ້າ, ເມັດທີ່ໄດ້ກໍຈະປະມານນີ້ ກໍພໍດີກິນ, ບໍ່ເລະເກີນໄປ ແລະ ບໍ່ແຂງອີກ, ເຂົ້າມັກເດີແບບນີ້. ຫຼັງຈາກນັ້ນນາງກໍມາຄົນລາບ, ໃນໝໍ້ນັ້ນກໍຈະມີໄຕໄກ່, ຊີ້ນໄກ່, ໝາກເຜັດ ແລະ ຂຽວໆນັ້ນແມ່ນໃບຂີ້ຫູດສັບລະອຽດ, ເອົາມາໃສ່ນຳ ເພາະວ່າເພີ່ມຄວາມຫອມໃຫ້ກັບລາບໄກ່ຂອງເຮົາເນາະ. ຫຼັງຈາກນັ້ນນາງກໍຈະມາປຸງດ້ວຍເຂົ້າຂົ້ວເພີ່ມຄວາມຫອມ, ນີ້ຂາດເຂົ້າຂົ້ວບໍ່ໄດ້, ຂາດເຂົ້າຂົ້ວຄືວ່າບໍ່ແມ່ນລາບເນາະ. ຫຼັງຈາກນັ້ນກໍເອົານ້ຳປາແດກລົງໄປໃສ່ປະມານບ່ວງໜຶ່ງ, ບໍ່ໃສ່ຫຼາຍ ຢ້ານມັນເຄັມ, ແລ້ວເອົາແປ້ງນົວກໍຂາດບໍ່ໄດ້ຄືກັນ, ໃສ່ໜ້ອຍແຊບໜ້ອຍ ຫຼາຍແຊບຫຼາຍເນາະ. ແລ້ວນາງກໍເອົາໝາກນາວລົງໄປ ໃສ່ຫຼາຍເຕີບ, ໃສ່ສີ່ຫ້າປ່ຽງ ແລ້ວມາຄົນໆທຸກຢ່າງໃຫ້ເຂົ້າກັນ. ເອົາບ່ວງຄົນມັນບໍ່ຄັກ ກໍເລີຍເອົາມືໃສ່ສົບມືໄວ້ແລ້ວ, ສົບມືກໍໄປລ້າງກ່ອນ, ເອົາມາຂະຫຍຳແບບນີ້ເລີຍ ຈົນໃຫ້ເຄື່ອງປຸງເຂົ້າກັບຊີ້ນໄກ່ເນາະ. ໄກ່ບໍ່ມີໜັງ ເພາະວ່າບໍ່ໄດ້ຊອຍໜັງໃສ່ນຳ, ໜັງໄກ່ໃສ່ນຳມັນແຊບໆ. ຫຼັງຈາກທີ່ຄົນທຸກຢ່າງໃຫ້ເຂົ້າກັນແລ້ວ, ນາງກໍຈະມາຊີມເບິ່ງລົດຊາດອີກເທື່ອໜຶ່ງ. ຊີມເບິ່ງແລ້ວມັນຢາກຈາງເນາະ, ນາງກໍເລີຍເອົານ້ຳປາມາຕື່ມໃສ່ເລັກໆນ້ອຍໆ ເພີ່ມຄວາມຫອມອີກ. ຄົນທຸກຢ່າງໃຫ້ເຂົ້າກັນອີກໃໝ່ ແລ້ວກໍຊີມເບິ່ງອີກເທື່ອໜຶ່ງ ແລ້ວເອົາຜັກຫອມ, ໃນນັ້ນກໍຈະມີຫອມປ້ອມ, ຫອມບົ່ວ, ຫອມແດງຊອຍ ແລະ ຫອມລາບຊອຍລົງໄປ. ຄົນໆທຸກຢ່າງໃຫ້ເຂົ້າກັນດີ. ນາງກໍຈະຊີມເບິ່ງອີກເທື່ອໜຶ່ງ ເພາະວ່າເອົາຜັກຫອມລົງໄປ ຢ້ານມັນຈາງອີກ. ຫຼັງຈາກຄົນປະມານໜຶ່ງແລ້ວ ຊີມຈາງຊີມເຄັມແລ້ວ ແລ້ວກໍຈະມາຕັກໃສ່ຖ້ວຍໄດ້ເລີຍນະ ເພາະວ່າພໍດີແລ້ວ. ໜ້າຕາທີ່ໄດ້ກໍຈະປະມານນີ້, ກິນກັບເຂົ້າໜຽວຮ້ອນໆ. ຜັກກັບລາບຂອງເຮົາມີຜັກຂາວທອງ, ສະຫຼັດ ແລະ ໝາກເຂືອ. ເດີທຸກຄົນ ກິນເຂົ້ານຳກັນ. ຄລິບນີ້ລາແລ້ວ, ສະບາຍດີ.